ອັນຍອງຮາເຊໂຍ ຮຽນພາສາເກົາຫຼີງ່າຍໆກັບຄູລູກເປັດ. ຄລິບນີ້ຈະມາຮຽນກ່ຽວກັບບົດສົນທະນາກິດຈະວັດປະຈຳວັນ ພ້ອມທັງຮຽນໄວຍາກອນ 을, 를, 에, 가요. A, 니타 씨, 지금 뭐해요? B, 한국어를 공부해요. A, 재미있어요? B, 네, 아주 재미있어요. A, ນິຕາ ຕອນນີ້ເຮັດຫຍັງ? B, ຮຽນພາສາເກົາຫຼີ. A, ມ່ວນບໍ່? B, ໂດຍ ມ່ວນຫຼາຍ. 을, 를 ໃຊ້ຕິດຫຼັງຄຳນາມ, ວາງໄວ້ໜ້າຄຳກິລິຍາເພື່ອລະບຸຄຳນາມທີ່ເຮັດໜ້າທີ່ເປັນກຳຂອງປະໂຫຍກໂດຍກົງ ແລະ ມັກຈະເວັ້ນໃນການສົນທະນາປະຈຳວັນ ແລະ ຈະໃຊ້ 을 ກັບຄຳນາມທີ່ມີຕົວສະກົດ ແລະ ໃຊ້ 를 ກັບຄຳນາມທີ່ບໍ່ມີຕົວສະກົດ. ເຮົາມາເບິ່ງຕົວຢ່າງໃນປະໂຫຍກ. A, 물을 마셔요? B, 아니요, 우유를 마셔요. ທຸກຄົນຈະເຫັນວ່າ 물 ແລະ 우유 ລ້ວນແຕ່ແມ່ນຄຳນາມ ທີ່ວາງຢູ່ໜ້າຄຳກຳໝາກກໍຄື 마셔요. ເພື່ອຊີ້ບອກໃຫ້ຮູ້ວ່າຄຳນາມນີ້ຮັບການກະທຳໂດຍກົງຈາກຄຳກິລິຍາດັ່ງກ່າວ. ຂະຫຍາຍຄວາມຕື່ມກໍຄື 마셔요 ແມ່ນຄຳກິລິຍາທີ່ແປວ່າດື່ມ. ແລ້ວແມ່ນຫຍັງທີ່ຈະຖືກດື່ມ ຫຼື ຖືກການກະທຳຈາກກິລິຍານີ້? ກໍຄື 물 ທີ່ແປວ່ານ້ຳ ຫຼື 우유 ທີ່ແປວ່ານົມ. ຕາມໂຄງສ້າງປະໂຫຍກຂອງພາສາເກົາຫຼີ ທີ່ມີຄຳຕົວຕັ້ງ ບວກຄຳປະກອບ ກໍຄືກຳ ແລະ ບວກຄຳກິລິຍາເອົາໄວ້ທາງທ້າຍ, ເຊິ່ງມັນຈະຢູ່ໃນຕຳແໜ່ງທີ່ກົງກັນຂ້າມກັບໂຄງສ້າງໃນປະໂຫຍກພາສາລາວ. ແລະ ນອກຈາກນີ້, ການໃຊ້ 을, 를 ໃນການສົນທະນາໃນຊີວິດປະຈຳວັນກໍສາມາດລະເວັ້ນໄດ້, ເຊັ່ນ 빵 먹어요 ທີ່ແປວ່າກິນຂະໜົມປັງ. ເຖິງວ່າບໍ່ໃສ່ 을, 를 ກໍສາມາດເຂົ້າໃຈໄດ້. ຕໍ່ມາແມ່ນບົດສົນທະນາກ່ຽວກັບໄວຍາກອນ 에, 가요. A, 안녕하세요, 기누 씨. B, 안녕하세요, 니타 씨. 어디에 가요? A, 커피숍에 가요. 기누 씨는 어디에 가요? B, 저는 식당에 가요. A, ສະບາຍດີ ກິນູ. B, ສະບາຍດີ ນິຕາ. ຈະໄປໃສ? ຈະໄປຮ້ານກາເຟ. ກິນູເດ ຈະໄປໃສ? B, ຂ້ອຍຈະໄປຮ້ານອາຫານ. ໄວຍາກອນ 에 가요 ໃຊ້ຫຼັງຄຳນາມທີ່ເປັນສະຖານທີ່ເພື່ອຊີ້ບອກຈຸດໝາຍປາຍທາງທີ່ຈະໄປ ຫຼື ບອກສະພາບການມີ ຫຼື ບໍ່ມີຢູ່ໃນສະຖານທີ່ນັ້ນ. ນອກຈາກ 에 가다 ຍັງສາມາດໃຊ້ກັບກິລິຍາອື່ນແທນໄດ້ ເຊັ່ນ 에 오다, 에 다니다 ຫຼື ໃຊ້ກັບຄຳກິລິຍາຊ່ວຍທີ່ມີການປະກອບຄຳກິລິຍາ ແລະ ກິລິຍາເຂົ້ານຳກັນ ເຊັ່ນ 에 올라가다, 내려오다, 다녀오다 ຫຼື 있다, 없다. ຕົວຢ່າງ A, 어디에 가요? B, 2층에 올라가요. ຫຼື 우체국에 다녀와요. A, ໄປໃສ? B, ຂຶ້ນໄປຊັ້ນສອງ ຫຼື ໄປໄປສະນີມາ. 다녀와요 ຈະມີຄວາມແຕກຕ່າງກັບ 다녀요 ກໍຄື 다녀와요 ແມ່ນການໄປແລ້ວກັບມາ, ອາດຈະເປັນຄັ້ງດຽວ ຫຼື ບາງຄັ້ງຄາວ. ສ່ວນ 다녀요 ເປັນການທ່ຽວໄປເລື້ອຍໆ. ແລະ ອີກຕົວຢ່າງ 의자가 어디에 있어요? B, 방에 있어요. A, ຕັ່ງແມ່ນຢູ່ໃສ? ໂຕນີ້ 어디에 ຕ້ອງຢ່າວ່າງເດີທຸກຄົນ. B, ຢູ່ໃນຫ້ອງ. ເພີ່ມເຕີມ, ຮຽນວັດທະນະທຳການທັກທາຍໃນຊີວິດປະຈຳວັນຂອງຄົນເກົາຫຼີ. ເມື່ອພົບເຫັນຜູ້ໃຫຍ່ກວ່າ, ຈະຢຸດ ແລະ ໂຄ້ງໂຕພ້ອມທັງກົ້ມຫົວລົງ ເພື່ອເປັນການນັບຖື. ແຕ່ຖ້າພົບຄົນທີ່ມີສະຖານະສ່ຳກັນ ຫຼື ສະໜິດສະໜົມກັນດີ, ອາດຈະກົ້ມ ຫຼື ບໍ່ກົ້ມກໍໄດ້. ແລະ ເມື່ອພົບຄົນທີ່ຮູ້ຈັກກັນລະຫວ່າງທາງ, ສ່ວນຫຼາຍຈະມັກທັກຄຳວ່າ 어디에 가요? ໄປໃສ ຫຼື 밥 먹었어요? ກິນເຂົ້າແລ້ວບໍ່? ແລະ ການທັກທາຍກັນໄປກັນມາ, ຄົນທີ່ອອກໄປຈະຂອບວ່າ 안녕히 계세요. ສ່ວນຄົນທີ່ຢູ່ຈະບອກວ່າ 안녕히 가세요. ເປັນແນວໃດທຸກຄົນ ເຂົ້າໃຈງ່າຍຢູ່ບໍ່? ຖ້າວ່າເຂົ້າໃຈ, ຊ່ວຍຕື່ມຊ່ອງວ່າງໃນປະໂຫຍກເຫຼົ່ານີ້ລົງກ້ອມຄອມເມັນໃຫ້ແດ່ເດີ. ແລະ ຢ່າລືມ ຮຽນເທື່ອລະໜ້ອຍ, ຮຽນສະໝ່ຳສະເໝີ, ຮຽນເກັ່ງແນ່ນອນ. ແລະ ສຸດທ້າຍນີ້, ຊ່ວຍກົດໄລ, ກົດແຊ, ກົດຕິດຕາມເປັນກຳລັງໃຈໃຫ້ຄູລູກເປັດແດ່ເດີ.